ສະບາຍດີທຸກຄົນ, ສຳລັບຄລິບນີ້ດຽວເຮົາຊິມາປູກກະຫຼ່ຳປີນຳກັນເນາະ. ບໍ່ແນ່ໃຈວ່າເປັນກະຫຼ່ຳປີ ຫຼືວ່າເປັນດອກຜັກກາດເນາະ, ດອກຜັກກາດຂາວນະ. ເພາະວ່າເຮົາຊື້ມາສອງຊອງ, ໂຕໜຶ່ງກະຫຼ່ຳປີ, ໂຕໜຶ່ງເປັນດອກຜັກກາດເນາະ. ແລ້ວເຮົາມາກ້າໃສ່ກະຖາງໄວ້, ກະຖາງມັນເປັນສີດຽວກັນ, ຜະເອີນວ່າມີໂຕໜຶ່ງບໍ່ອອກເນາະ. ບໍ່ຮູ້ວ່າເປັນກະຫຼ່ຳປີທີ່ບໍ່ອອກ ຫຼືວ່າເປັນດອກຜັກກາດທີ່ບໍ່ອອກ, ຄິດວ່າດອກຜັກກາດຫຼາຍກວ່າ, ເພາະວ່າເບິ່ງລັກສະນະລຳຕົ້ນມັນໜ້າຈະເປັນກະຫຼ່ຳຫຼາຍກວ່ານະ. ມື້ນີ້ເຮົາກໍເລີຍຊິມາປູກນຳກັນ. ເພາະວ່າເຮົາກໍໄດ້ໄປຂໍເຟືອງຢູ່ທາງໜ້າຫັ້ນແຫຼະ, ໄປຂໍເຂົາເຈົ້າມາຄຸມໜ້າດິນໄວ້ເນາະ. ເພາະວ່າກະຫຼ່ຳປີເພິ່ນຊິມັກແບບດິນໂປ່ງ ແລ້ວກໍມັກຄວາມແບບຊຸ່ມຊື່ນຫັ້ນນະ ຢູ່ຕະຫຼອດເວລາ. ເຮົາກໍເລີຍແບບວ່າໄປເອົາອັນເຟືອງມາປົກໜ້າດິນ ຄຸມໜ້າດິນໄວ້ເນາະ. ຫຼັງຈາກນັ້ນເຮົາກໍຊິມາປູກ. ແຕ່ວ່າປີກາຍນີ້ເຮົາປູກມັນກໍໄດ້ຜົນຢູ່ເນາະ, ເພາະວ່າປີກາຍນີ້ເຮົາອາດຈະປູກຊ້ານະທຸກຄົນ. ເພາະວ່າເຮົາປູກປະມານເດືອນ 1 ເດືອນ 2 ຫັ້ນນະ, ແລ້ວມັນແບບເລດໄປ ເຮົາໄປປະມານເດືອນ 3 ເດືອນ 4 ເດືອນ 5 ນະ, ມັນກໍຮ້ອນ ແລ້ວມັນກໍແບບບໍ່ຄ່ອຍງາມປານໃດ. ແຕ່ວ່າປີກາຍນີ້ໄດ້ກິນເນາະ, ມັນກໍຫໍ່ແໜ້ນດີ. ວ່າປີນີ້ຊິລອງປູກເບິ່ງ, ແຕ່ບໍ່ຮູ້ວ່າອອກມາຊິເປັນດອກຜັກກາດດອກ ຫຼືວ່າຈະເປັນກະຫຼ່ຳປີເນາະ. ເພາະວ່າເຮົາປູກໄວ້ກິນ, ເຮົາປູກບໍ່ຫຼາຍດອກ, ແຕ່ວ່າເອີ້ນວ່າເຮົາກ້າໄວ້ກໍຕ້ອງອັນປູກໃຫ້ໝົດ. ທຳມະດາໜ້ານີ້ວ່າຊິປູກຢ່າງອື່ນນຳນະ, ແຕ່ວ່າເອີ້ນວ່າໜ້າຈະແມ່ນກະຫຼ່ຳປີທັງໝົດນັ້ນແຫຼະ, ເພາະວ່າເບ້ຍເພິ່ນຫຼາຍ. ບໍ່ແນ່ໃຈວ່າມັນຊິຍັງຈັກຕົ້ນເນາະ, ເພາະວ່າສ່ວນໃຫຍ່ຈະມີນົກ ມີອີ່ຫຍັງມາຕອດສັບກິນ, ແຕ່ວ່າປີນີ້ເຮົາຊິຄຸມ ເອົາຊຸ່ມມາງອມໄວ້ເນາະ, ບໍ່ໃຫ້ນົກມາຕອດມາສັບກິນຫັ້ນນະ. ຕອນທີ່ວ່າເບ້ຍນ້ອຍນະ ດູແລຍາກໆ ເພາະວ່ານົກຈອກຫຼາຍໆຢູ່ແຖວນີ້. ເຮົາປູກໄວ້ກິນ ມັນປູກໜ້ອຍຫັ້ນນະ, ມັນບໍ່ຄືສວນໃຫຍ່ໆຂອງເຂົາເຈົ້າເນາະ, ມັນປູກ ມັນກິນມັນກໍບໍ່ໄຫວຫັ້ນນະ, ເພາະວ່າມັນຫຼາຍ. ແຕ່ວ່າຂອງເຮົາມັນໜ້ອຍ, ມັນກິນແລ້ວມັນກໍຊິໝົດຫັ້ນນະທຸກຄົນ. ເຮົາກໍເລີຍໄດ້ດູແລຢ່າງດີ. ແຕ່ຢ່າງອື່ນກໍ ຖ້າເປັນຫອຍເປັນຫຍັງຫັ້ນນະ, ເຮົາກໍກ້ານອີ່ຫຍັງມັນກໍຄ່ອຍໝົດໄປນະ. ແຕ່ວ່າໂຕນົກຈອກນີ້ ເຮັດຈັ່ງໃດກໍບໍ່ໝົດເນາະ, ເພາະວ່າຫຼາຍແສນໂຕອີ່ຫຼີ, ຈົນເຕັມເລີຍນະ, ນົກຈອກແຖວນີ້ມັນຫຼາຍ. ເຮົາປູກຜັກກໍເລືອກປູກຜັກທີ່ວ່າເຮົາກິນເລື້ອຍໆແຫຼະທຸກຄົນ, ບໍ່ໃຫ້ມັນແບບວ່າກິນແຕ່ຢ່າງດຽວ ມັນກໍຊິເບື່ອນະ. ເພາະວ່າຜັກຢູ່ໃນບ້ານນີ້ ຜັກປະຈຳ ມັນກໍຊິມີຜັກປັງ ມັນກໍຊິມີຕະຫຼອດເວລາຢູ່ແລ້ວແຫຼະ, ແລ້ວກໍຜັກບົ້ງ ຜັກຫົມ ແລະ ຜັກກູດນີ້ນະ, ມັນກໍຊິມີທຸກໆມື້ທີ່ເຮົາຢາກກິນ ເຮົາກໍສະຫຼັບສັບປ່ຽນໄປ. ເຜອີນວ່າເຮົາຢາກປູກແບບພວກກະຫຼ່ຳ ພວກອັນຜັກກາດດອກ ອີ່ຫຍັງກິນເອງນະ, ເຮົາກໍປູກເທື່ອລະເລັກເທື່ອລະໜ້ອຍເນາະ, ເພາະວ່າບາງອັນມັນກໍຄ່ອນຂ້າງຈະດູແລຍາກ ເພາະວ່າເຮົາບໍ່ໄດ້ໃສ່ຢານະທຸກຄົນ, ມັນກໍຄ່ອນຂ້າງຈະດູແລຍາກ. ສະນັ້ນແບບວ່າເລືອກປູກອັນໂຕທີ່ມັນງ່າຍ ແລະ ໂຕທີ່ເຮົາປູກອັນໄວ້ກິນ ທີ່ວ່າຜັກມັນປູກຍາກ ຄືກະຫຼ່ຳ ແລ້ວກໍດອກຜັກກາດນີ້ ເຮົາຈະເລືອກປູກສະເພາະລະດູທີ່ວ່າມັນເປັນລະດູໜາວເນາະ, ເພາະວ່າກະຫຼ່ຳປີມັນຊິມັກອາກາດເຢັນ, ກະເລືອກປູກໃຫ້ມັນຖືກຕາມລະດູເນາະ. ຄືໝາກລາດິສ ເຮົາກໍປູກໄວ້ກິນຄືກັນ, ໝາກລາດິສກະເລີ່ມເປັນຫົວຫຼາຍແລ້ວເນາະທຸກຄົນເນາະ, ແຕ່ວ່າເຮົາຍັງບໍ່ທັນໄດ້ເກັບມາກິນເທື່ອນະ. ໝາກເຂືອອີ່ຫຍັງກະເລີ່ມອີ່ຫຍັງເລີ່ມໃຫຍ່ແລ້ວ, ອີກປະມານເດືອນກວ່ານີ້ໜ້າຈະໄດ້ກິນແລ້ວ ສຳລັບໝາກເຂືອເຮົາເນາະ. ແຕ່ວ່າເຮົາບໍ່ໄດ້ປູກຫຼາຍດອກທຸກຄົນ, ເພາະວ່າເຮົາຊິຖົມດິນ ແລ້ວເຮົາກະເລືອກປູກແຕ່ແຄມກຳແພງນະ, ລຽບກຳແພງເອົາ ເພື່ອວ່າເວລາເຮົາຊິເຮັດໜານຜັກແລ້ວມັນຊິແບບຫຍຸ້ງຍາກເນາະທຸກຄົນເນາະ, ເຮົາຈະຕ້ອງໄດ້ຮື້ ໄດ້ຖອນຖິ້ມຫັ້ນນະ, ກໍເລີຍບໍ່ທັນໄດ້ເຮັດຫຍັງເທື່ອ. ປີນີ້ກໍຊິແບບໜ້າຈະເປັນເດືອນ 12 ນີ້ແຫຼະ, ເດືອນນີ້ແຫຼະ, ໜ້າຈະທ້າຍໆເດືອນ ຫຼືວ່າຕົ້ນເດືອນ 1 ເນາະ, ເຮົາກໍຊິມີການປັບໜ້າດິນ ແລ້ວກໍຊິມີການຈັດສັນໜານຜັກ ແປງຜັກເຮົາໃໝ່ນະ, ມັນກໍຊິໄດ້ປູກຫຼາກຫຼາຍຂຶ້ນ. ເພາະວ່າເຮົາຊິມາປູກແລ້ວເຮົາມາຂຸດນີ້ ມັນໜ້າຈະບໍ່ໄຫວທຸກຄົນ. ອັນນີ້ເຮົາຊິເຮັດເປັນໜານລະ ເປັນການແບບວ່າ ອາດຈະປູຜ້າຢາງ ຫຼືວ່າລະກໍ່ດິນບລັອກຂຶ້ນຫັ້ນນະ, ແລ້ວກໍເອົາດິນມາໃສ່ ເອົາຝຸ່ນມາໃສ່ເນາະ. ແລ້ວເວລາເຮົາຊິປູກ ເຮົາໝັກໄວ້ປະມານເດືອນໜຶ່ງ ແລ້ວເຮົາຊິມາທະຍອຍປູກ ວ່າເຮົາຊິເລືອກປູກຫຍັງເນາະ. ສິ່ງສຳຄັນໂຕເອງມັກກໍຄືແບບວ່າ ອີ່ຫຍັງວະ ໜໍ່ໄມ້ຝຣັ່ງເນາະ ທີ່ເລັງໆໄວ້ເນາະ, ອັນທີ່ເຮົາກິນປະຈຳກໍຊິມີໝາກເຂືອ ໝາກເຜັດ ອີ່ຫຍັງປະມານນັ້ນນະ, ກໍຈະປູກໄປ ກະຈຽບ ອີ່ຫຍັງຫັ້ນແຫຼະ. ກໍຊິເລືອກປູກໂຕທີ່ວ່າມັນງ່າຍ ທີ່ບໍ່ໄດ້ດູແລຍາກເນາະທຸກຄົນເນາະ. ແຕ່ຫຼາຍໆຄົນກໍບອກວ່າປູກຜັກມັນປູກຍາກ, ແຕ່ມັນກໍບໍ່ຍາກເກີນໄປ ແລ້ວກໍບໍ່ໄດ້ງ່າຍເກີນໄປເນາະທຸກຄົນເນາະ. ພຽງແຕ່ວ່າເຮົາຕຽມດິນໃຫ້ມັນດີ, ໝັກດິນ. ເວລາເຮົາຊິໃສ່ຝຸ່ນນະ, ດິນທີ່ເຮົາຈະໃສ່ນະ ເຮົາຕ້ອງໝັກກ່ອນເນາະ, ເຮົາບໍ່ຈຳເປັນຕ້ອງເອົາມາໃສ່ໂລດ, ມັນຊິເຮັດໃຫ້ຜັກເຮົາເຫຼືອງນະ, ເຮົາຊິບໍ່ມີເວລາມາດູແລອີ່ຫຍັງນະ. ແຄ່ກອງໆໄວ້ໃຫ້ມັນຍ່ອຍສະຫຼາຍໄປຕາມການເວລາ, ກໍຫົດນ້ຳໝັກທຳມະດານີ້ແຫຼະ. ນ້ຳໝັກອັນນີ້ກໍບໍ່ໄດ້ມີອີ່ຫຍັງຫຼາຍດອກ, ກໍຊິມີແຕ່ຈຸລິນຊີເທົ່ານັ້ນເນາະ ທີ່ວ່າເຮົາໃຊ້ປະຈຳເນາະ ທີ່ວ່າເຮົາເຮັດໄດ້ຫັ້ນນະ. ສຳລັບນ້ຳໝວກອີ່ຫຍັງຫັ້ນນະ, ນ້ຳຊາວເຂົ້າເນາະ ເຂົາເຈົ້າເອີ້ນນະ, ມັນກະເອົາມາຫົດໄດ້ຄືກັນ. ປະສົມກາກນ້ຳຕານອີ່ຫຍັງກໍເອົາມາຫົດເນາະທຸກຄົນ. ກະຫາອັນທີ່ວ່າມັນງ່າຍໆສຳລັບເຮົານະ, ກະຊິມີນ້ຳດື່ມ ບໍ່ແມ່ນນ້ຳດື່ມ ອີ່ຫຍັງວະ ກະທິງແດງຫັ້ນນະ ເຄື່ອງດື່ມຊູກຳລັງ ກະຊິມີແປ້ງນົວ ແລ້ວກະມີນ້ຳຊາວເຂົ້າເນາະ ນ້ຳໝວກຫັ້ນແຫຼະ ເອົາມາປະສົມກັນ ແລ້ວກະຫົດໃບມັນໃຫ້ມັນແບບວ່າງາມຫັ້ນນະທຸກຄົນ. ເຮົາກະໃຊ້ແບບນີ້ແຫຼະ ຫາວັດຖຸທີ່ວ່າເຮົາຫາໄດ້ຢູ່ນຳບ້ານນີ້ແຫຼະມາປູກມາຫົດ ບໍ່ຕ້ອງໄປຊີຣຽສກັບມັນຫຼາຍເນາະທຸກຄົນເນາະ. ຖ້າເຮົາຕຽມດິນດີແລ້ວ ເວລາເຮົາປູກນະ ມັນກະຊິໄດ້ຜົນດີນະທຸກຄົນ. ແລ້ວເຮົາກະຊິບໍ່ໄດ້ມີເວລາມາແບບວ່າປະຄົບປະຫງົມມັນຫຼາຍເກີນໄປເນາະ. ມີພື້ນທີ່ນ້ອຍໆ ກໍສາມາດປູກໄດ້ເນາະທຸກຄົນເນາະ, ປູກໃສ່ກະຖາງ ປູກໃສ່ແບບວ່າ ເຂົາຈະເອີ້ນພາຊະນະອີ່ຫຍັງຫັ້ນນະ ໃສ່ຖົງອີ່ຫຍັງກໍໄດ້ເນາະ. ມັນກໍຊິແບບປູກໄວ້ກິນ ສຳລັບໝາກເຜັດນະ ມັນຈະປູກໃສ່ຖົງນີ້ຈະຕອບໂຈດເດ້ທຸກຄົນ, ເພາະວ່າເວລາຍາມຝົນຊີ້ນະ ມັນກໍຈະເຮັດໃຫ້ຮາກໝາກເຜັດໝາກເຂືອເຮົາມັນຊິບໍ່ເນົ່າງ່າຍນະ, ມັນກໍຊິໄດ້ກິນດົນຫັ້ນນະ. ສຳລັບໝາກເຜັດໝາກເຂືອນີ້ມັນຊິອາຍຸຊິຍາວເນາະ, ເຮົາກໍຈະໄດ້ເກັບກິນຕະຫຼອດປີນະ. ປູກຢ່າງລະໜ້ອຍເນາະທຸກຄົນເນາະ, ມັນກະໄດ້ກິນຢູ່. ສຳລັບຜັກປັດຈຸບັນນີ້ມັນແພງຫຼາຍທຸກຄົນ, ຖ້າມີເວລາມີພື້ນທີ່ ໜ້າຈະພື້ນທີ່ນ້ອຍໆ ຖ້າມັນຖືກແສງແດດຫັ້ນນະ ມັນກະໂອເຄນະ ສຳລັບການປູກຜັກເນາະ. ພວກຝຸ່ນພວກອີ່ຫຍັງມັນກະຫາໄດ້ງ່າຍນະທຸກຄົນ, ນ້ຳໝັກອີ່ຫຍັງກະມີຂາຍຢູ່ຕາມອັນຕະຫຼາດອີ່ຫຍັງ ຕາມຕະຫຼາດ ຄືອັນຕະຫຼາດປອດນະ ມັນກະຊິມີແນວຜັກ ມີພັນຜັກ ມີອີ່ຫຍັງ ເຂົາເຈົ້າກາບົງໄວ້, ແຄ່ເຮົາເອົາມາຍ້າຍໃສ່ກະຖາງ ແລ້ວກະເອົາດິນຖົມໃສ່ເນາະ ເອົາດິນປູກໃສ່ນະ ມັນກະໄດ້ກິນແລ້ວ ສຳລັບປູກຜັກເນາະ. ແຕ່ວ່າເຮັດອີ່ຫຍັງມັນກະຕ້ອງໄດ້ໃຊ້ເວລາ ໄດ້ໃຫ້ເວລາກັບອັນນັ້ນຫັ້ນນະທຸກຄົນ. ມັນບໍ່ແມ່ນວ່າອັນປູກແລ້ວປ່ອຍຖິ້ມແລ້ວມັນຊິງາມນະ ມັນບໍ່ແມ່ນເນາະ, ເຮົາຕ້ອງໄດ້ຫົດນ້ຳ ໃສ່ຝຸ່ນພວນດິນປະມານນັ້ນ. ຖ້າໃຜຢາກປູກໄວ້ກິນກໍລອງປູກເບິ່ງ ປະເພດທີ່ວ່າເຮົາໃຊ້ໃນຊີວິດປະຈຳວັນເນາະ, ອາດຈະເປັນຕົ້ນຫອມ, ຫົວສີໄຄ, ໃບໝາກຂີ້ຫູດ ຫຼືວ່າອັນຂ່າ, ຂີງ ອີ່ຫຍັງປະມານນີ້ນະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ເນາະທຸກຄົນເນາະ. ບາຍບາຍ, ພົບກັນໃໝ່ໃນຄລິບໜ້າເດີທຸກຄົນ.